ດ່ວນ ບອດນຸສັ່ງຫ້າມຢູ່ກາງເວທີ FC ແຟນຄລັບທົ່ວໂລກໄດ້ຍິນເຕັມສອງຫູ. ຕໍ່ນີ້ໄປໃຜຈະສັ່ງ ຫຼື ຕັດຊຸດໃຫ້ອາອາຍ ຖ້າບໍ່ທຳຕາມນີ້ ຢ່າສັ່ງຢ່າຕັດມາໃຫ້ອາອາຍໃສ່ເປັນອັນຂາດ ວ່າຊັ້ນເດ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ມາພົບມາພໍ້ກັນອີກຄລິບໜຶ່ງທ່ານຜູ້ຊົມ. FC ແຟນຄລັບນ້ອງອາອາຍ ສະກຸນນະພອນ ລູກສາວຂອງບອດນົກ ພົງສະກອນ ແຫ່ງວົງສຽງວີຫົກ ເລີ່ມເຕີບໃຫຍ່ເປັນແສ້ເປັນສາວ ໜ້າຕາສະສວຍ ຜິວພັນຜ່ອງໃສເນາະ ກົ້ນເປັນກົ້ນ ຂາເປັນຂາ ອົກເປັນອົກ. ຫຼາຍຄົນຈັບຕາເບິ່ງຈັບຕາມອງ ຢູ່ທາງດ້ານໜ້າເວທີການສະແດງຂອງແຕ່ລະຄ່ຳຄືນ ມັນຈະມີຄົນຫວັງດີ ແລະ ມັນກໍມີຄົນບໍ່ຫວັງດີ. ມັນມີພໍ່ໆແມ່ໆ FC ຜູ້ຮັກດ້ວຍຄວາມຈິງໃຈ ແລ້ວມັນກໍຈະມີແມວມອງ ມັນກໍຈະມີຜູ້ບໍ່ຫວັງດີປະປົນມານຳທຸກຄັ້ງທຸກເວທີ. ຖ້າເຈີຜູ້ດີກໍດີໄປ ຖ້າເຈີຜູ້ບໍ່ດີ ເຂົາກໍຈະຖ່າຍຄລິບຖ່າຍຮູບເອົາໄປລົງໃນຮູບແບບທີ່ບໍ່ດີ ບໍ່ຄັກບໍ່ແນ່. ເລີ່ມເປັນສາວ ຕ້ອງລະມັດລະວັງເລື່ອງນີ້. ສະໄໝກ່ອນ ເມື່ອປີກ່ອນ ຍັງເປັນເດັກນ້ອຍຢູ່ ທ່ານຜູ້ຊົມ FC ແຟນຄລັບ ການນຸ່ງການຖືກໍບໍ່ຈຳກັດພໍປານໃດ. ແຕ່ຖ້າໃຫຍ່ຂຶ້ນມາ ການນຸ່ງການຖືມັນສັ້ນເກີນໄປ ມັນເຂີນເກີນໄປ ມັນກໍເຮັດໃຫ້ຄົນຈຳພວກໜຶ່ງເບິ່ງແລ້ວກໍຈະຄິດໄປໃນແນວທາງທີ່ບໍ່ດີ ແລ້ວມັນຈະເປັນພິດເປັນໄພຕໍ່ໂຕນ້ອງອາອາຍ. ນັບຄືນນັບວັນ ທັງພໍ່ນົກ ທັງບອດນຸ ຄ່ອນຂ້າງວ່າເຄື່ອນໄຫວກຳຊັບກ່ຽວກັບເລື່ອງນີ້. ເຫັນພໍ່ນົກເນາະ ເບິ່ງແລ້ວກໍມອງຫຼາຍຄັ້ງຫຼາຍຄາວ ກ່ຽວກັບຊຸດທີ່ນ້ອງອາອາຍຂຶ້ນທຳການສະແດງ. ບາງມື້ກໍເຫັນພໍ່ກົ້ມເບິ່ງວ່າມັນເຂີນເກີນໄປບໍ່? ມັນແນມເຫັນຫວ່າງຂາບໍ່? ມັນສັ້ນເກີນໄປບໍ່? ພໍ່ກໍເຮັດລັກສະນະຄືຫຍອກລູກວ່າຊິເອົາມືຕີ ຊິເອົາໄມ້ແສ້ຕີ. ຄວາມຈິງແລ້ວທັງຫຍອກທັງເວົ້າແທ້ ເພາະວ່າພໍ່ກໍຫວງລູກສາວແລ້ວ. ເຖິງແມ່ນວ່ານ້ອງອາອາຍອາຍຸພຽງແຕ່ 13 ປີ ແຕ່ຮູບຮ່າງລັກສະນະໜ້າຕາ ເວລາແຕ່ງຕົນແຕ່ງໂຕ ແຕ່ງຊົງຜົມອອກມາ ໃສ່ຊຸດເພັດອອກມາແລ້ວ ມັນບໍ່ຄືເດັກນ້ອຍອາຍຸ 13 ປີເດ້. ສ່ຳຄົນບັນລຸນິຕິພາວະເປັນສາວຂຶ້ນມາແລ້ວ. ທີ່ຜ່ານມາເຄີຍເຫັນແຕ່ບອດນົກເປັນຜູ້ເວົ້າເປັນຜູ້ຫ້າມ. ບໍ່ຄິດບໍ່ຝັນວ່າມື້ວານນີ້ເນາະ ບອດນຸຈະເປັນຜູ້ອອກມາເຄື່ອນໄຫວ ແລ້ວເວົ້າໃສ່ໄມຢູ່ບົນເວທີ, ຄົນເຕັມຢູ່ທາງດ້ານໜ້າ, ຄົນຟັງທາງໄລຟ໌ສົດ ໄດ້ຍິນກັນເຕັມສອງຫູ. ບອດນຸເພິ່ນບອກວ່າ ທ່ານຜູ້ຊົມ ຕິຕຽນວ່າຊຸດນີ້ງາມໃດ໋ ອາອາຍເລືອກເອງວ່າຊັ້ນ. ອາອາຍເລືອກເອງແນວໃດວ່າຊັ້ນເດ. ທັງສັ້ນທັງເຂີນ ໂຕເປັນສາວແລ້ວຊິມານຸ່ງແນວນີ້ໄດ້ຈັ່ງໃດ? ເພິ່ນກໍບອກຕໍ່ວ່າ ຕໍ່ນີ້ໄປ ຖ້າ FC ແຟນຄລັບຜູ້ໃດທ່ານໃດ ຮັກອາອາຍ ຢາກໃຫ້ອາອາຍໃສ່ຊຸດໃໝ່ວ່າຊັ້ນເດ. ຕໍ່ນີ້ໄປ ຖ້າຊຸດບໍ່ເລີຍຫົວເຂົ່າໄປ ຫ້າມສັ່ງຫ້າມຕັດ ແລະ ສົ່ງມາໃຫ້ອາອາຍເປັນອັນຂາດວ່າຊັ້ນ. ປາດໂທ້ ໃຫ້ອາອາຍນຸ່ງຄາເລີຍຫົວເຂົ່າລົງໄປຫາໜ້າແຂ້ງ. ຖ້າເລີຍຫົວເຂົ່າຂຶ້ນມາຫາຕົ້ນຂາ ຢ່າສູ່ເອົາມາໃຫ້ອາອາຍເດັດຂາດ. ບອດນຸເພິ່ນສັ່ງແບບນີ້ເດັດຂາດ ໄດ້ຟັງກັນໝົດທົ່ວໂລກ FC ແຟນຄລັບ. ຖ້າບໍ່ເຊື່ອ ໃຫ້ພວກເຈົ້າໄປຊົມຄລິບນີ້ຈາກປາກບອດນຸ. ຂໍອະນຸຍາດເຈົ້າຂອງຄລິບ ຄືບອດນຸ ຂໍຫຍິບຍົກອອກມາຈັກເລັກຈັກນ້ອຍ ໃຫ້ FC ແຟນຄລັບທັງລາວ ແລະ ໄທ ຜູ້ທີ່ຍັງບໍ່ທັນໄດ້ເຫັນການເຄື່ອນໄຫວ ໄດ້ຮັບໄດ້ຮູ້ວ່າບອດນຸເພິ່ນສັ່ງຫ້າມແລ້ວເດີ. ໄປຊົມພ້ອມໆກັນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ຊິມາບອກວ່າອີ່ຫຼ້າເລືອກເອງຫຍັງ? ມະລຸນຜູ້ໃດຕັດຊຸດໃໝ່ອາອາຍ ຄັນມາຮອດຫົວເຂົ່າຢ່າເອົາມາເດີ. ເທື່ອໜ້າກໍໃຫ້ຫຼານໃສ່ຊຸດຂາວບວດຊີນັ້ນຂຶ້ນມາເນາະ. ບໍ່ເປັນຫຍັງດອກ ເດັກນ້ອຍເບິ່ງຕາຮັກຄືເກົ່າ. ແມ່ຍາຍນຸເວົ້າໜ້າເວົ້າຫຼັງ ບໍ່ແມ່ນຢາກໃສ່ຂອງຫຼານບໍ? ກໍຢ້ານ ບໍ່ ກະແພງລູກແພງຫຼານເນາະ. ບໍ່ຢາກໃຫ້ເຂີນ ບໍ່ຢາກໃຫ້ໃສ່ເຂີນໆຈັ່ງຊີ້ນະຄັບ. ກໍໃຫ້ໂຊແດ່ຄ່ະຄຸນຍ່າຄ່ະ. ໂອ້ຍ ແມ່ນເນາະ. ມັນມີຮອດການຖຽງໂຊ. ເອີຍ ລະເບິ່ງຂາມີແຕ່ຮອຍບັກຫອຍຄັນ. ເອົາ ອ້າວ ຫົວຫຍັງ? ອີ່ພໍ່ກໍຮູ້ວ່າເຂົາບໍ່ໄດ້ມັກຫຼ້າ ບໍ່ໄດ້ຮັກຫຼ້າ ພໍ່ຊິມາເຕີມຊ້ຳຫຼ້າເຮັດຫຍັງຫະ? ອຸ້ຍ ຫາກິນ ເຕີມຊ້ຳ ຊ້ຳເຕີມ ເຕີມ ຊ້ຳເຕີມ ເອົາຈິລັກ ເຕີມຊ້ຳ ເອີ ເຮັດຫຼາຍ ພໍ່ຊິມາຊ້ຳເຕີມຫຼ້າເຮັດຫຍັງນີ້ຫະ? ຫຼ້າຫົວໃຈຊິສະຫຼາຍ ເຫັນເຂົານັ່ງກອດກັນ. ໂອ້ ມິດລູກມິດຊິ. ເຫັນບໍ່ທຸກຄົນ ການທີ່ບອສນຸ ຫຼືວ່າຍ່ານຸຂອງນ້ອງອະອາຍ ອອກມາເຄື່ອນໄຫວແບບນີ້ ກໍດ້ວຍຄວາມຮັກ ດ້ວຍຄວາມແພງ ດ້ວຍຄວາມວ່າເຂົາເຈົ້າຮັກເນື້ອສະຫງວນຕົວຂອງຫຼານສາວຄົນນີ້ ໃຫຍ່ຂຶ້ນມາແລ້ວ ຫຸ່ນເປັນສາວແລ້ວ ອາດຈະບໍ່ເປັນສາວເຕັມໂຕ ແຕ່ກໍເປັນສາວເຕັມໂຕ ຫຸ່ນຂະໜາດນີ້ ຜູ້ຊາຍຢູ່ທາງດ້ານໜ້າເວທີ ຫ້ວຍ ເບິ່ງແລ້ວກະເປັນຕາຮັກເປັນຕາແພງຫັ້ນແຫຼະທ່ານຜູ້ຊົມ. ຄັນກໍລະນີວ່າອະອາຍເປັນລູກວົງທຳມະດາ ເປັນສະມາຊິກວົງທົ່ວໄປ ຄຳເຫຼົ່ານີ້ຈະບໍ່ໄດ້ຍິນຈາກປາກບອສນຸ ບອສນົກເປັນອັນຂາດ. ເຊື່ອບໍ່? ສຳລັບຂ້ອຍເຊື່ອວ່າແນວນັ້ນ. ເພາະວ່າອະອາຍເປັນລູກເປັນຫຼານຂອງເຂົາແທ້ໆ ເປັນຄົນທີ່ເຂົາຈະໃຫ້ສືບໜໍ່ແທນແນວຢູ່ວົງໝໍລຳເຂົາ. ໃນເມື່ອມັນມາເຫັນ ເຫັນແລ້ວມັນບໍ່ສົມມາພາຄວນ ເບິ່ງແລ້ວມັນອາດຈະບໍ່ປອດໄພສຳລັບໂຕນ້ອງອະອາຍ. ມັນຈຶ່ງໄດ້ຍິນຄຳນີ້ຈາກປາກຜູ້ຫຼັກຜູ້ໃຫຍ່ ຕິເຕືອນມາ ເຕືອນດ້ວຍຄວາມຮັກຄວາມແພງ. ຖ້າກໍລະນີວ່າມັນເກີດຂຶ້ນມາແລ້ວ ມີຄົນໄປຊຸດໄປດຶງ ເຮັດຫຍັງໃຫ້ກັບອະອາຍ ແລ້ວຈຶ່ງຈະພາກັນມາຄິດ ຈຶ່ງພາກັນມາເວົ້າມາວ່າ ມາປ່ຽນພຶດຕິກຳ ມັນກໍຄົງຈະຊ້າເກີນໄປ. ພໍ່ນົກກໍເຫັນຫຼາຍຄັ້ງແລ້ວແຫຼະ ພະຍາຍາມເວົ້າກ່ຽວກັບເລື່ອງນີ້ ແຕ່ວ່າບໍ່ຈິງບໍ່ຈັງ ອາດຈະບໍ່ກ້າເວົ້າ. ແຕ່ບອສນຸເວົ້າອອກມາເລີຍ ໃສ່ໄມເລີຍ ໂປ້ງໆເລີຍທ່ານຜູ້ຊົມ. ອາດຈະເວົ້າຫຼິ້ນຫຼິ້ນ ອາດຈະເປັນການສະແດງ ແຕ່ຄິດໃນອີກມຸມມອງໜຶ່ງ ອະອາຍກໍເລີ່ມເປັນສາວແລ້ວ. ເພິ່ນອາດຈະເວົ້າຈິງເວົ້າຈັງ ແກມຕະຫຼົກ ເພື່ອຄວາມປອດໄພຂອງອະອາຍນັ້ນເອງ. ຕໍ່ນີ້ໄປ FC ແຟນຄລັບ ຖ້າຫາກວ່າຮັກຫອມອະອາຍ ຢາກຈະສັ່ງຊຸດ ກໍຕ້ອງໃຫ້ຟັງບອສນຸເອົາໄວ້ເດີ ເພື່ອຄວາມປອດໄພ. ຄັນຮັກສິນລະປິນ ເຮົາຕ້ອງພາກັນແກ້ໄຂ ແລະ ປະຄັບປະຄອງປົກປ້ອງ ຢ່າສູ່ໃຫ້ມັນເກີດສິ່ງເລວຮ້າຍກັບສິນລະປິນ. ໃນເມື່ອບໍ່ຢາກໃຫ້ມັນເກີດໃນອະນາຄົດ ພວກເຮົາຕ້ອງພາກັນແກ້ໄຂແຕ່ດຽວນີ້ເອົາໄວ້. ແກ້ໄຂແຕ່ດຽວນີ້ເອົາໄວ້ ປ້ອງກັນແຕ່ດຽວນີ້ເອົາໄວ້ ກ່ອນທີ່ມັນຈະເກີດຂຶ້ນ. ສິ່ງທີ່ບອສນຸເວົ້າກໍຖືກຕ້ອງທີ່ສຸດແລ້ວ. ເພາະສະນັ້ນ FC ແຟນຄລັບ ທັງຝັ່ງລາວ ຝັ່ງໄທ ແລະ ຢູ່ທັງຕ່າງແດນ ຈົ່ງພາກັນຮັບຮູ້ນຳກັນ ນັບແຕ່ວິນາທີນີ້ເປັນຕົ້ນໄປ. ບອສນຸເພິ່ນໄດ້ເຕືອນແລ້ວນະ ທ່ານຜູ້ຊົມ FC ແຟນຄລັບ. ສຳລັບຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເນາະ. ພໍ່ໆແມ່ໆ ຜູ້ໃດເຫັນຄລິບນີ້ແລ້ວ ມີຄຳຄິດຄຳເຫັນແນວໃດ ຢາກປະກອບຄຳຄິດຄຳເຫັນ ຢາກສົ່ງຂ່າວສົ່ງຄາວ ກໍສາມາດສົ່ງກັນມາໄດ້ທາງໃຕ້ຄອມເມັນ. ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ຂໍກ່າວຄຳວ່າ ສະບາຍດີ.